ຂີ່ຫັ້ນນະ ຂີ່ເປັນນ້ອຍນີ້. ເພິ່ນກວດເລືອດ ເພິ່ນວ່າຈັ່ງໃດ? ບໍ່ເປັນຫຍັງຕິເລືອດມັນ? ເອົາຄຳຕອບນີ້ຊິ ຕອບມື້ອື່ນມື້ນີ້ ຄຳຕອບມັນບໍ່ໄດ້ມາເທື່ອ. ໂຕອັນນັ້ນໂກນວ່າປອດ ແລ້ວກໍອັນນັ້ນ ໄຂ່ຫຼັງ ໄຂ່ຫຼັງອີກ. ໄຂ່ຫຼັງຊຸດໂຊມ. ໂອ້ ໄຂ່ຫຼັງຊຸດໂຊມອີກ. ຄືພະຍາດທາງແມ່ບ່າວບຸນຄົງນີ້ພີ່ນ້ອງ ໝາກໄຂ່ຫຼັງຊຸດໂຊມ. ໂອ້ຍ ໝາກໄຂ່ຫຼັງຊຸດໂຊມ. ໄລຍະສຸດທ້າຍແລ້ວ ບໍ່ແມ່ນ ລາວວ່າ ມັນຫຼາຍຢ່າງຄືກັນ ເຈົ້າກໍເຈັບກໍໄດ້. ຍ້ອນວ່າໄຂ່ຫຼັງແລ້ວເປັນຈັ່ງຊີ້ວ່າ. ໂດຍ ໝາກໄຂ່ຫຼັງ ປອດອັກເສບ. ອ້າວ ບັດນີ້ເປີດຄລິບເປີດພາບມາກະມາພົບມາພໍ້ກັບບ່າວບຸນຄົງຄືເກົ່າພີ່ນ້ອງ. ຕອນນີ້ກະຢູ່ທີ່ໂຮງໝໍເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ກະຂີ່ລົດແຕ່ບ້ານລຸງພຸ້ນແຫຼະ ຂີ່ລົດມາຮອດໂຮງໝໍກະ ໂອ້ ໄກເຕີບເດີນທາງໄປ. ຕອນນີ້ກະຮອດເປັນທີ່ຮຽບຮ້ອຍແລ້ວ ກຳລັງຊິໄປຫາທາງລຸງພີ່ນ້ອງ ເບິ່ງອາການລາວກ່ອນ ມື້ນີ້ວ່າລາວເປັນຈັ່ງໃດ ຖອຍແດ່ບໍ່ເນາະ. ເພາະວ່າບ່າວບຸນຄົງກະເມືອຊິປຶກສາທາງນ້ອງດາວວ່າຊິຂາຍດິນຂາຍດອນນີ້ແຫຼະ ຈຶ່ງກັບບ້ານ. ຖາມເປັນທີ່ຮຽບຮ້ອຍແລ້ວກະຊິກັບມາຫາລຸງກ່ອນ ເບິ່ງລາວກ່ອນ. ໂອ້ ບ່າວບຸນຄົງກະຈັກຊິວ່າຈັ່ງໃດ ຍຸງ ປຸບ ທາງແມ່ເພິ່ນເສຍໄປ ແລ້ວກະກັບມາທາງລຸງອີກ. ໂອ້ໂຫ ບໍ່ຈັກຄຳຊິວ່າເລີຍພີ່ນ້ອງ. ເບິ່ງລາວກ່ອນ. ເຮົາກະບໍ່ໄດ້ຊື້ຫຍັງເລີຍ ເພາະວ່າລົດເພິ່ນບໍ່ໄດ້ຈອດຫຍັງເລີຍພີ່ນ້ອງ. ກະມີແຕ່ຊິເບິ່ງອາການລາວກ່ອນພີ່ນ້ອງ ຖາມເປັນຈັ່ງໃດ. ຕອນນີ້ກະໄປ ໄປ ໄປ. ການລາວກ່ອນພີ່ນ້ອງ ຮອດໂຮງໝໍເປັນທີ່ຮຽບຮ້ອຍພີ່ນ້ອງ. ເອົາ ກ່ອນອື່ນກາບທັກທາຍສະບາຍດີເດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນກັບຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວບຸນຄົງຄືເກົ່າເນາະ. ໄປ ໄປເບິ່ງລາວກ່ອນພີ່ນ້ອງ ຮອດໃສແລ້ວ ຮອດ ໂທ້ ພໍດີຂີ່ລົດອັນນັ້ນມາ ຂີ່ລົດຮອນໄດເພິ່ນມາ. ເປັນຈັ່ງໃດອາການ? ກະໄຄໆແດ່ບໍ່? ຖອຍແດ່. ໄຄໆ ແຕ່ ໂອ້ຍ ຍັງໜັກອ່ະ. ໂດຍ ຍັງໜັກອ່ະ ມັນຊິໄຄ ໄຄ ໄຄ ມັນບໍ່ຢາກເຈັບນະ. ໂດຍ ອັນນີ້ກໍເຈັບ ເຈັບແຫຼະ ເພາະວ່າເຈົ້າໄອຕະຫຼອດເດ້ ມັນກໍເຈັບໝົດ. ກິນເຂົ້າກິນນ້ຳແລ້ວ? ໂອ້ຍ ເປັນສັງເສຍ ສຽງໄປແລ້ວ ອັນນັ້ນຈະບໍ່ລອດຄືເກົ່າເບິ່ງ ຈະບໍ່ລອດຄືເກົ່າແລ້ວເບິ່ງ. ນີ້ກະອ້າຍຂອງນ້ອງໄວ ເປັນເມັດເປັນເມັດ. ເອົາ ບໍ່ໄດ້ງ່າຍ ເອົາ ບໍ່ໄດ້ງ່າຍ ບໍ່ໄດ້ງ່າຍ. ໄປ ມີແຕ່ວ່າຄອຍຄົ້ນຄວ້າເບິ່ງອັນນ່າຮາກຢາກ່ອນ ຮາກຢາທາງອັນນ່າພໍ່ລຸງເພິ່ນມາຈາກທາງໄທ ລາວແນະນຳໃຫ້ລອງກິນເບິ່ງຮາກຢາເພິ່ນກ່ອນ ເພາະວ່າຢູ່ນີ້ບໍ່ມີ ເຮົາຫາ. ລອງມາ ມາເຈີ ມາເຈີ. ຈັກຊິວ່າຈັ່ງໃດ ໂອເຄ. ມາເຈີ ມາເຈີກະ ມາຖາມເລື່ອງດິນ ວ່າຊິຂາຍດິນ ພັດບໍ່ຮູ້ຈັກອັນນ່າ ໃຊ່ວ່າລົມວ່າຊື້ດິນເຂົາຂາຍ ເຂົາຊື້ແລ້ວນັ້ນໃດດິນ. 9 ລ້ານ. 9 ລ້ານເພິ່ນໃຫ້. 9 ລ້ານ ໂທບອກ ເອົາ 9 ລ້ານ. 9 ລ້ານ 10 ລ້ານ ເອົາຫັ້ນນະ ພະໃນລຸງກ່ອນໄໝ ໝໍເຂົາຊິເລົ່າໃຫ້ແລ້ວ ຂໍໃຫ້ເອົາກັນຫັ້ນ. ບໍ່ ຢູ່ບ້ານຫັ້ນຄືວ່າ ລາວວ່າ 10 ລ້ານນີ້ແຫຼະ ປະມານນັ້ນແຫຼະ 10 ລ້ານ ແຕ່ກະເຮົາກໍຍັງບໍ່ຮູ້ຈັກບ່ອນໃດ ດິນໜຶ່ງມາກະຈັກບ່ອນໃດເຂົາແບ່ງໃຫ້ ຄືວ່າມີແບ່ງໃຫ້ແດ່ບໍ່? ທາງດາວວ່າຕອນອີ່ແມ່ເສຍຫັ້ນ ຄືວ່າແບ່ງໃຫ້ໃຜກໍ ລາວວ່າ ເຮົາກໍບໍ່ຮູ້ໂຕນີ້ແຫຼະ. ຈັກຊິວ່າຈັ່ງໃດ. ກິນເຂົ້າກິນນ້ຳແລ້ວວ່າ. ລາກະລົງ ວ່າຊິລົງໄປພຸ້ນ ໄປເຮັດວຽກຢູ່ພຸ້ນ ກະຂ້ອຍວ່າກະເບິ່ງລຸງກ່ອນ ລຸງຍັງເຈັບຢູ່ ຈັກຊິໄປເຮັດວຽກຈັ່ງໃດໄດ້ ກະອ້າຍເພິ່ນກະໄປແລ້ວ ວ່າເບິ່ງລຸງກ່ອນ ກະວ່າເບິ່ງ ເຮົາກະຍອມ ຈັກຊິວ່າຈັ່ງໃດ. ດາວຢູ່ເຮືອນພຸ້ນແຫຼະ ໃຫ້ຢູ່ພຸ້ນແຫຼະ ມັນກະມາພີ້ກະຄືວ່າແຫຼະ ເດັກນ້ອຍນີ້ ຢ້ານຊິຕິດເຊື້ອອີນາງອີກນະ ເປັນພະຍາດ. ບໍ່ຕິດກໍບໍ່ໃຫ້ມາກໍດີ. ແມ່ນ ບໍ່ໃຫ້ມາແຫຼະ ເພາະວ່າຢູ່ນີ້ມັນຍາກ ມີແຕ່ວ່າ ຕາຍຄືແກ ນ້ອງແກໃຫ້ມັນໄປເບິ່ງ ມັນຕາຍມື້ໃດ ຄັນນ້ອງດຽວຈັ່ງຊີ້ກໍບໍ່ໃຫ້ມັນໄປ ແລ້ວມັນຍາກ ມີບ່ອນໂຮງໝໍ ໂຮງໝໍ ມີຜີມີນັ້ນ ຢ່າໄປຊະ ຢ່າເດີ ມັນດີ ຢູ່ເຮືອນກໍດີຄືກັນລະ. ມີແຕ່ຢູ່ເຮືອນພຸ້ນລະ ເບິ່ງໄປນີ້ແຫຼະ ເຮັດແນວໃດຊະ. ວ່າຢາກໃຫ້ອັນນັ້ນມາ ຄັນວ່າໃຫ້ເງິນແລ້ວ ນົກວານນີ້ກໍ 300,000 ບໍ່ໄດ້ລົງມາ ແລ້ວກໍວ່າບໍ່ລົງມາ ຈັກຊິວ່າຈັ່ງໃດຂ້ອຍກໍວ່າເບິ່ງພໍ່ຢູ່ໂຮງໝໍຫັ້ນແຫຼະ ເບິ່ງຕອນນີ້ແຫຼະ ໃດກະ ໂອ້ຍ ເຫັນວ່າ ເຖິງວ່າບໍ່ແມ່ນພໍ່ແທ້ໆ ກໍຢາກໃຫ້ເບິ່ງ ເພາະວ່າຕອນເຈົ້າເຈັບເດ້ ພໍ່ຍັງໄປຂາຍງົວຂາຍຫຍັງຮັກສາເຈົ້າ. ຕອນຊິຕາຍນີ້ຊິເບິ່ງຫຍັງໄດ້ ມັນບໍ່ຮັກຕອນຕາຍ ຊິຮັກກັນຕອນໃດ? ຕາຍນີ້ກໍບໍ່ມີເວລາເບິ່ງຫັ້ນແລ້ວ. ເຮົາກໍຢາກເບິ່ງ ຢາກດູແລ ພັດຢູ່ບ້ານກະຄືເຈົ້າເຫັນແຫຼະ ບໍ່ມີໃຜຢູ່ ເພາະແມ່ກໍເສຍແລ້ວ ແມ່ຫາກໍເສຍໃໝ່ໆນີ້ ກໍປະໃຫ້ເຂົາໃຊ້ກໍໄຫວ ຢູ່ກໍສອງຄົນເດັກນ້ອຍເຂົາ. ເອົາໂພດ ເຮົາວ່າ ບອກໃຫ້ ຝາກໃຫ້ເຂົາແຖວບ້ານໃຫ້ໄປນອນນຳ ເພິ່ນກໍວ່າ ຜີມາຫຍັງນີ້ແຫຼະວ່າ ວ່າຫຍັງກໍບໍ່ຕ້ອງເວົ້າ ຄັນບໍ່ຢາກນອນກໍບໍ່ຕ້ອງເວົ້າ ເວົ້າໃສ່ເຂົາ ເຂົາເດັກນ້ອຍເຂົາຢ້ານນະ. ໃຊ່ ໄປບ້ານຢູ່ທີ່ຫັ້ນ. ຍັງບໍ່ໄດ້ກັບ ມື້ອື່ນພຸ້ນເບິ່ງກ່ອນ ເບິ່ງອາການເຈົ້າກ່ອນ. ເພາະວ່າຊິກັບຢູ່ ແຕ່ວ່າເບິ່ງອາການເຈົ້າກ່ອນ. ອັນນີ້ໄປເງິນບໍ່ພໍລະ ເອົາປາຫັ້ນ ດຽວເຮັດໃຫ້ມັນ ຈັກຊິວ່າຈັ່ງໃດ. ມັນມີສອງພະຍາດວ່ານີ້ ພະຍາດໝາກໄຂ່ຫຼັງຊຸດຊວມ ແລ້ວກໍປອດ. ແລ້ວກໍໝາກຫົວໃຈກໍບໍ່ດີປານໃດ. ໝາກຫົວໃຈອີກ. ທຸກຊະນິດເລີຍນະ ຄືວ່າຄັນວ່າເຈັບມັນເປັນແບບນີ້ໝົດ ຈັກຊິວ່າຈັ່ງໃດເນາະ. ເພາະວ່າເຈັບມັນຫຼາຍຢ່າງ ເຈັບພີ່ນ້ອງ. ເຮົາກໍໝາກຫົວໃຈ ເພາະວ່າມັນເຕັ້ນແຮງເດ້. ຂ້ອຍບໍ່ໄດ້ຄາວຽກຕອນນັ້ນ ຂ້ອຍກໍລົງມາກໍດີ. ນີ້ເພິ່ນເຈັບກ່ອນຈຶ່ງອັນນັ້ນ ໄປໂຮງໝໍ ແລ້ວກໍ ອັນວ່າຫົວໃຈນີ້ກໍຍ້ອນມັນປອດນີ້ ເຂົາວ່າ. ໂດຍ. ປອດນີ້ບໍ່ຂັບ ປອດມັນຕີບໍ່ໄດ້ ເຂົາວ່າ. ແມ່ນ ຫົວໃຈນະ ມັນອື່ນດອກ ມັນປອດດີ ປອດດີໄປໜ້ອຍໜຶ່ງ ຫົວໃຈກໍດີໄປເອງ. ໂດຍ. ອັນນີ້ມັນບໍ່ຕີ ມັນບໍ່ເຂົ້ານະ. ໂດຍ. ຫົວໃຈເຮົານີ້. ອໍ ນີ້ເພິ່ນແນະນຳມາຢູ່ ອັນນ່າ FC ເພິ່ນຢູ່ໄທນີ້ ທາງພໍ່ລຸງເພິ່ນກໍເຄີຍ ອັນນ່າ ປົວຄົນຢູ່. ໃສ່ລະ ລາວສົ່ງໃຫ້ຮູບໃຫ້ເບິ່ງ. ຈັກໝາກຫຍັງຊິເຈົ້າເອີ້ນນີ້ ປົວອັນນັ້ນ. ເພິ່ນກໍມາເບິ່ງຢູ່ບໍ່? ເບິ່ງຕະຫຼອດ. ເນາະ ວ່າຈັ່ງໃດເຮົາພີ່ນ້ອງ ການເຈັບໄຂ້ນີ້ກໍຍອມນະ. ມາຮອດໂຮງໝໍແລ້ວກໍບໍ່ມີໃຜເບິ່ງ ມີແຕ່ອັນນັ້ນ ກະມີແຕ່ວ່າທາງປ່າເພິ່ນກະມີແລ້ວວ່າ ຄົນພາສາເຮົາຫຼາຍຢູ່ນີ້ເນາະ. ກໍມາມີຫຍັງກະມີແຕ່ວ່າໃຫ້ລາວ ຄັນລາວບໍ່ຮູ້ກໍມີແຕ່ຖາມໝູ່ຫັ້ນແຫຼະ ຄືແບບນັ້ນແຫຼະ ໃຫ້ລາວຖາມເບິ່ງໝູ່ຄູ່ຫັ້ນນະ ບ່ອນໃດບໍ່ ເຮົາໄປເອົາຢາ ເຮົາບໍ່ຮູ້ເຮົາກໍຖາມເບິ່ງເຂົາເຈົ້າຫັ້ນ ເຂົາຊິບອກຢູ່ດອກ ແຖວນີ້ກໍໄດ້. ມັນຊິເປັນແບບນີ້ ຄືວ່າທາງເຮົາຢູ່ຫວຽດຕອນນັ້ນ ເຮົາປະໃຫ້ອີໄຊຜູ້ດຽວ ມັນບໍ່ໄດ້ຮູ້ພາສາຫວຽດ ມັນຍັງຢູ່ ບໍ່ຮູ້ ກໍຖາມໝູ່ແຖວນັ້ນແຫຼະ ກໍມີຄົນອັນນັ້ນລາວເທິງເຮົາກໍມີຫຼາຍ ແຕ່ເພິ່ນກໍຖາມນະ ຖາມໄປນຳຫັ້ນ. ເຮັດໄດ້ຊະ ອົດເອົານີ້ແຫຼະ. ວ່າຊັ້ນນະ ຄັນເອົາເມືອຮອດເຮືອນກໍໂອຍໆ ອາຍໆ ກໍຢູ່ນີ້ກໍໄຄໆແດ່ ເພິ່ນໃສ່ຢາໃສ່ອັນນ່າ ອົກຊີມາຫຍັງນີ້ ກໍໄຄໆແດ່ ກໍເພິ່ນວ່າແນະນຳໃຫ້ຢູ່ແຂງບໍ? ເພິ່ນບໍ່ໄດ້ແນະນຳຕິຢູ່ແຂງນີ້ ເພາະວ່າ ໂດຍ ກໍມີແຕ່ຮັກສານີ້ແຫຼະ ເບິ່ງໄປນີ້ ຮັກສາແຂງ. ໂດຍ. ສອງຄົນ ໂອ້ຍ ໄປພຸ້ນກໍຫາຢາກະຄືດຽວນີ້ ປົວກໍຄືດຽວນີ້ ຄືດຽວນີ້ແຫຼະ. ໄປຫາຫຍັງ ເງິນກໍບໍ່ໝົດ ເງິນເຮົານີ້ແຫຼະ ມັນບໍ່ມີແລ້ວ ມາຊາພີ່ກໍຄືກັນ. ໂອເຄ ນີ້ ມາແລ້ວ. ຕອນນີ້ກໍຢູ່ໂຮງໝໍພີ່ນ້ອງ ກະ ເອົ້າ ພໍດີນ້ອງໄຊໂທມາພີ່ນ້ອງເອີຍ ເອົ້າ ຮັລໂຫຼລຸງ ໂດຍ ເຮັດຄລິບຢູ່ເດີລຸງເດີ. ຕອນນີ້ຮະ ສະບາຍດີເດີ ໂດຍ ສະບາຍດີປ້າລຸງ. ເມືອແລ້ວບໍ່? ຕອນນີ້ຮອດໂຮງໝໍແລ້ວລູກ ຍັງບໍ່ໄດ້ເມືອເທື່ອ ເພາະວ່າຊິເບິ່ງລຸງກ່ອນ ເພາະວ່າລຸງຍັງຢູ່ໂຮງໝໍຕອນນີ້. ກະໂດຍ ແມ່ນແຫຼະ ກະຊິວ່າເມືອນີ້ແຫຼະ ມື້ອື່ນນີ້ກໍໄດ້. ເປັນຈັ່ງໃດນ້ອງ? ເຮົາຢ້ານນະ ຢູ່ເຮືອນ. ເປັນຫຍັງ? ພາພະຍາບານມານອນກະຊວນເພິ່ນນອນມື້ດຽວຊື່ໆ. ບໍ່ ເພິ່ນກໍເວົ້າເຫັນດີ. ໂອ້ຍ ຊິມີຜີມາແຕ່ໃສ? ກະ ໂອ້ຍ ຈັກຊິວ່າແນວໃດ ເດັກນ້ອຍໃຫ້ນອນນຳ ກະເປັນແບບນີ້ແຫຼະ. ຕອນນີ້ເຈົ້ານອນກັບໃຜ? ດຽວນີ້ນອນອັນນັ້ນສອງຄົນ. ໂດຍ ຈັກຊິວ່າຈັ່ງໃດ ກະມື້ອື່ນນີ້ແຫຼະວ່າຊິກັບ ເພາະວ່າມື້ນີ້ກະຊິເບິ່ງລຸງກ່ອນ. ເປັນແນວໃດນ້ອງ ໄຄແດ່ລະບໍ່? ວ່າເປັນແນວໃດນ້ອງ ໄຄແດ່ລະບໍ່? ໄຄແລ້ວ. ໄອ້ປຸກ ຈາມຍັງຕອນໄອ້ປຸກມາລະກະໂດດ. ຕອນນີ້ກະຢູ່ໂຮງໝໍແລ້ວ ຕອນນີ້ກະມື້ອື່ນກະຊິກັບ. ໃສ່ເບິ່ງລຸງແດ່ ເຮົາຢາກເບິ່ງລຸງ. ລຸງກະນອນຢູ່ໂຮງໝໍຫັ້ນແຫຼະລູກ. ນອນແລ້ວ ໄປເບິ່ງເພິ່ນແດ່. ນີ້ລຸງ ເຫັນແລ້ວລຸງນີ້. ເຫັນແລ້ວ. ຊິເວົ້ານຳລຸງບໍ່? ໂດຍ. ລຸງເຈັບເດ້. ເພິ່ນເຫັນບໍ່? ລຸງເຈັບ. ໂອ້ ໂອ້ ເຈັບແລ້ວ. ຄືເກົ່າຫັ້ນແຫຼະລຸງ. ຍັງບໍ່ໄຄ. ເອີ ພາຫຼານເວີຍ ພານ້ອງມາເຮືອນນະກ່ອນ ປະມານ 5-6 ມື້ໄຄ. ເອີ ເອົາ ຈະເປັນໄຄເນາະ. ໂດຍ ບໍ່ມີສັນຍານປານໃດ ບໍ່ໄດ້ຍິນສຽງລຸງ. ອໍ ເປັນໄງເດີລຸງເດີ. ເອີ ເອີ ເບິ່ງເອົາມື້ນີ້ ພາລູກໄຂ້ໄປລົງໜ້ອຍໜຶ່ງລະ ບໍ່ໄດ້ເຈັບຫຼາຍລະ ໃຫ້ພໍ່ກັບແມ່ເມືອ. ຄັນມາຄືນນີ້ລະ ໃຫ້ເມືອເດີຫຼານເດີ. ຄັນວ່າເປັນຈັ່ງຊີ້ ຄັນອາການບໍ່ຫຼຸດເລີຍ ບໍ່ຫຼຸດລະ ພໍ່ແມ່ຢູ່ນີ້ກ່ອນ. ຖ້າອາການຫຼຸດໄປໜ້ອຍໜຶ່ງລະກໍຈະບອກໃຫ້ພໍ່ກັບແມ່ເຈົ້າເມືອພຸ້ນເດີ. ໄດ້ໄປ ຄັນວ່າໃກ້ໆໜຶ່ງ ອອນຈູ ກີລານະ ຍົວຈູ ຍົວໄຂ່. ເຮົາກໍຈັກຊິວ່າຈັ່ງໃດເນາະ ກໍຢູ່ບ້ານ ໃຫ້ເພິ່ນໄປນອນນຳ ກໍນອນແຕ່ມື້ດຽວ ແລ້ວກໍເວົ້າວ່າຢ້ານວ່າເຫັນຜີຫຍັງນີ້ແຫຼະ ເຮັດໃຫ້ທາງນ້ອງໄຊ ແລ້ວກໍລູກເຮົາ ຜູ້ຊາຍຫັ້ນກໍຢ້ານເນາະພີ່ນ້ອງ ຢ້ານແຫຼະ ເດັກນ້ອຍເພິ່ນວ່າເຫັນອັນນັ້ນເຫັນອັນນີ້ກໍຢ້ານ ກໍຈະເປັນທີ່ໄດ້ກັບແຫຼະ ກໍມີແຕ່ໃຫ້ທາງນ້ອງດາວນີ້ແຫຼະເບິ່ງ ແລ້ວກໍເມຍລາວແຫຼະເບິ່ງ ເພາະວ່ານ້ອງດາວກໍໃຫ້ຢູ່ບ້ານພຸ້ນແຫຼະ ນ້ອງດາວກໍເອົາລູກນ້ອຍແດ່ ຢາກມາໂຮງໝໍກໍບໍ່ໄດ້ເນາະ ເພາະວ່າທາງເມຍຂອງລຸງເພິ່ນວ່າໃຫ້ ນ້ອງດາວມາໂຮງໝໍ ເຮົາກະບໍ່ໃຫ້ມາແຫຼະ ແນະນຳວ່າບໍ່ໃຫ້ມາ ແນວໃດກະບໍ່ໃຫ້ມາ ເພາະວ່າຄັນມາກະລູກນ້ອຍນີ້ກະຊິຕິດພະຍາດເນາະ ເພາະວ່າເດັກນ້ອຍໄປຢູ່ໂຮງໝໍ ກະບໍ່ຈັກອີ່ຫຍັງອາຢານີ້ແຫຼະ ຢູ່ໂຮງໝໍ ກະເລີຍໃຫ້ເພິ່ນຢູ່ບ້ານເພິ່ນລະ ກະເປັນຈັ່ງໃດກະຊິໃຫ້ເບິ່ງຢູ່ພຸ້ນ. ຖ້າບໍ່ມີແທ້ໆ ຄົນມາເຝົ້າກະເມຍລາວກະ ຄັນສົມມຸດເມຍລາວກະບໍ່ຢາກເຝົ້າ ກະຈຳເປັນໃຫ້ເພິ່ນກັບບ້ານນີ້ແຫຼະພີ່ນ້ອງ ກະເທົ່ານັ້ນລະ. ຈັກຊິວ່າຈັ່ງໃດ ເພິ່ນກະພະຍາດກະຫຼາຍພະຍາດຢູ່ ກະຄືທາງແມ່ບ່າວບຸນຄົງນີ້ແຫຼະພີ່ນ້ອງເອີຍ ພະຍາດຫຼາຍເພິ່ນ ສອງສາມພະຍາດພຸ້ນ. ເອົາ ຈັ່ງໃດກະສູ້ໆເດີລຸງເດີ ຂໍໃຫ້ດີໄວໆເນາະ ກະເປັນກຳລັງໃຈໃຫ້ນີ້ແຫຼະ. ເອົາ ກະສຳລັບຄລິບນີ້ກະຊິຂໍຈົບໄປພຽງສ່ຳນີ້ກ່ອນເດີ ພໍ່ແມ່ພີ່ນ້ອງ FC ໝົດທຸກທ່ານທີ່ຕິດຕາມ ແລະ ຮັບຊົມຂອງຊ່ອງພໍ່ນ້ອງໄຊເນາະ. ຂອບບຸນຂອບຄຸນ FC ຜູ້ໃຫຍ່ໃຈດີໝົດທຸກທ່ານເນາະ. ສຳລັບຄລິບນີ້ບ່າວບຸນຄົງກະຊິຂໍຄຳວ່າສະບາຍດີເດີ.